ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕໍ່ໄປເຊີນທ່ານຕິດຕາມຊົມຂ່າວຈາກສະຖານີໂທລະພາບແຂວງເຊກອງ. ທ່າແຕງຈະສູ້ຊົນພັດທະນາເສດຖະກິດໃຫ້ຂະຫຍາຍຕົວ 5.8 ສ່ວນຮ້ອຍຕໍ່ປີ. ຕາມການລາຍງານຂອງສະຫາຍ ພົງສະຫວັດ ສິງຫະລາດ ຮອງເລຂາພັກ, ຮອງເຈົ້າເມືອງທ່າແຕງ ໃນກອງປະຊຸມໃຫຍ່ອົງຄະນະພັກເມືອງທ່າແຕງຄັ້ງທີ 7 ໃນວັນທີ 9 ມັງກອນ 2025 ວ່າ ທິດທາງລວມ ແລະ ຄາດໝາຍການພັດທະນາເສດຖະກິດສັງຄົມເມືອງທ່າແຕງ ປີ 2025 ຫາ 2029 ສູ້ຊົນເຮັດໃຫ້ເສດຖະກິດຂະຫຍາຍຕົວເພີ່ມຂຶ້ນໃນລະດັບ 5.8 ສ່ວນຮ້ອຍ, ລວມຍອດມູນຄ່າຜະລິດຕະພັນພາຍໃນ GO ບັນລຸໄດ້ 100,430 ຕື້ກວ່າກີບ. ໃນນີ້, ຂະແໜງກະສິກຳເພີ່ມຂຶ້ນ 5.10 ສ່ວນຮ້ອຍ, ກວມເອົາ 40.60 ສ່ວນຮ້ອຍ, ຂະແໜງອຸດສາຫະກຳ 7.52 ສ່ວນຮ້ອຍ, ກວມເອົາ 34.51 ສ່ວນຮ້ອຍ ແລະ ຂະແໜງບໍລິການເພີ່ມຂຶ້ນ 4.55 ສ່ວນຮ້ອຍ, ກວມເອົາ 24.89 ສ່ວນຮ້ອຍຂອງ GO. ພ້ອມທັງສູ້ຊົນຈັດເກັບລາຍຮັບເຂົ້າງົບປະມານໃຫ້ໄດ້ຕາມແຜນ ຫຼື ລື່ນແຜນ ແລະ ຄຸ້ມຄອງລາຍຈ່າຍ, ປະຕິບັດມາດຕະການປະຢັດ, ຕ້ານການຟຸມເຟືອຍຢ່າງຮັດກຸມ. ພ້ອມນີ້ຈະສູ້ຊົນຜະລິດເຂົ້າໃຫ້ໄດ້ 10,800 ກວ່າໂຕນ, ສະເລ່ຍປະມານ 2,100 ກວ່າໂຕນຕໍ່ປີ, ພືດເປັນສິນຄ້າ 1,322,000 ກວ່າໂຕນ, ສົ່ງເສີມການລ້ຽງສັດ ເພື່ອເຮັດໃຫ້ອັດຕາການຂະຫຍາຍຕົວຂອງຝູງສັດເພີ່ມຂຶ້ນ 2 ຫາ 3 ສ່ວນຮ້ອຍ, ຜະລິດຊີ້ນປາ ແລະ ໄຂ່ໃຫ້ໄດ້ 10,300 ກວ່າໂຕນ, ສືບຕໍ່ສຸມທຶນຮອນເຂົ້າໃນການພັດທະນາພື້ນຖານໂຄງລ່າງ, ພັດທະນາຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ໄປສູ່ຄຸນນະພາບໃໝ່ ໃຫ້ສາມາດແຂ່ງກັບຕະຫຼາດພາຍໃນ ແລະ ພາຍນອກໃຫ້ຫຼາຍຂຶ້ນ, ເອົາໃຈໃສ່ປັບປຸງຄຸນນະພາບການສຶກສາ, ສ້າງເງື່ອນໄຂການເຂົ້າເຖິງການສຶກສາ, ປັບປຸງການບໍລິການດ້ານສາທາລະນະສຸກ ແລະ ໂພຊະນາການໃຫ້ມີຄຸນນະພາບ, ຍົກລະດັບການບໍລິການໂຮງແຮມ, ເຮືອນພັກ, ຮ້ານອາຫານ ແລະ ການບໍລິການທ່ອງທ່ຽວໃຫ້ມີຄຸນນະພາບ, ພັດທະນາແຫຼ່ງທ່ອງທ່ຽວທຳມະຊາດ, ປະຫວັດສາດ, ວັດທະນະທຳ ແລະ ແຫຼ່ງທ່ອງທ່ຽວກະສິກຳ, ຕິດພັນກັບການທ່ອງທ່ຽວແບບອະນຸລັກ, ປົກປັກຮັກສາສິ່ງແວດລ້ອມ ຕາມທິດສີຂຽວ ແລະ ຍືນຍົງ, ເອົາໃຈໃສ່ສົ່ງເສີມ ແລະ ຍູ້ແຮງຂະບວນການຜະລິດເປັນສິນຄ້າ ຕາມທິດສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສ້າງຖານການຜະລິດ ແລະ ການບໍລິການ, ກົນໄກຄຸ້ມຄອງການນຳເຂົ້າຜົນຜະລິດກະສິກຳ ແລະ ຫັດຖະກຳ, ແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ຊຸກຍູ້ການຂະຫຍາຍຕົວຂອງເສດຖະກິດໃຫ້ເຂັ້ມແຂງ ແລະ ປະຊາຊົນມີຊີວິດການເປັນຢູ່ດີຂຶ້ນ. ສະຫາຍ ພົງສະຫວັດ ສິງຫະລາດ ໃຫ້ຮູ້ຕື່ມວ່າ ເພື່ອບັນລຸເປົ້າໝາຍດັ່ງກ່າວ, ກ່ອນອື່ນໝົດ ຄະນະພັກ, ອົງການປົກຄອງເມືອງ ກໍຄືຮາກຖານບ້ານ ຕ້ອງໂຄສະນາເຜີຍແຜ່ສຶກສາອົບຮົມປະຊາຊົນໃຫ້ຮັບຮູ້ເຂົ້າໃຈ ແລະ ມີຄວາມເປັນເອກະພາບໃນແນວທາງການປະຕິບັດ ດ້ວຍການຫັນພະນັກງານຫຼັກແຫຼ່ງລົງກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ ແລະ ລຶບລ້າງຄວາມທຸກຍາກຕາມສີ່ເນື້ອໃນສີ່ຄາດໝາຍ, ປະຕິບັດວຽກງານສາມສ້າງ, ສືບຕໍ່ສ້າງເງື່ອນໄຂ, ສ້າງສິ່ງອຳນວຍຄວາມສະດວກ, ຍາດແຍ່ງການຊ່ວຍເຫຼືອ, ດຶງດູດການລົງທຶນຈາກທຸກພາກສ່ວນໃນທົ່ວສັງຄົມ. ທັງນີ້ກໍເພື່ອຫັນເອົາແຫຼ່ງທຶນດັ່ງກ່າວເຂົ້າໃສ່ການພັດທະນາ.